ຍ້າຍຄົກຍ້າຍຫຍັງມາຮຽບຮ້ອຍແລ້ວເນາະ. ກິນເຂົ້າຢູ່ພີ້ບໍ່ບາດນີ້? ເອົາ ສະບາຍດີ. ໂອ້ ສະບາຍດີ ສະບາຍດີ. ໂອ້ ແປກຕາເດ້ບາດນີ້ ແປກຫູແປກຕາເດ້ບາດນີ້. ຍ້າຍມາພີ້ເບິດແຫຼະ. ໂດຍ. ຊື້ ໃໝ່. ຮະ? ຊື້ໃໝ່ ຊື້ຈານ ຊື້ໃໝ່ ຍັງແຕ່ອັນນັ້ນ ຊື້ຈານຊື້ຖ້ວຍ. ໂດຍ ຍັງແຕ່ໝໍ້. ບໍ່ ຂ້ອຍແປກວ່າ ອັນ ຄືເຫັນດັງໄຟຢູ່ຫັ້ນບໍ່? ເນາະ ຕອນນີ້ເຮົາກໍຢູ່ທີ່ເຮືອນນ້ອງລ້ຽງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນກໍສະບາຍດີ ແລະ ສະຫວັດດີເດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ພີ່ນ້ອງເອີຍເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມ ພີ່ນ້ອງເນາະ. ເພີ່ມເຕີມຄືມາອັບເດດເນາະ ພີ່ນ້ອງ ເບິ່ງແຮ່ຊາຍທາງນ້ອງລ້ຽງເພິ່ນ ພີ່ນ້ອງ. ພໍດີວ່າ ເມື່ອຄືນນີ້ຝົນຕົກແຮງຂະໜາດເລີຍພີ່ນ້ອງ ຕົກແບບວ່າ ປໍໂຕ ຄິດໃນໃຈວ່ານ້ຳຊິເອົາອັນຊາຍນ້ອງລ້ຽງໄຫຼໄປບໍ່ວະ ຫຼືວ່າແນວໃດພີ່ນ້ອງເອີຍເນາະ. ມາກໍຍັງໄຄແດ່ພີ່ນ້ອງເອີຍເນາະ ມາກໍຍັງຢູ່ຄືເກົ່າຢູ່ພີ່ນ້ອງເອີຍເນາະ. ນ້ຳມັນແຮງໃດ໋ ເມື່ອຄືນນີ້ຝົນຕົກພີ່ນ້ອງເອີຍເນາະ. ນີ້ເຫັນບໍ່ ມັນຍັງເຂົ້າກ້ອງຕາລ່າງເລີຍ. ໂອ້ ປໍໂຕ ປູນບໍ່ແມ່ນປຽກກໍບໍ່ ປູນນີ້ເນາະ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ປອດໄພດີບໍ່ເນາະ? ບໍ່ໄດ້ອັນນັ້ນຕິ ບໍ່ໄດ້ປຽກຕິນີ້ເນາະ. ຕົວປຽກບໍ່ຈັກມຸມນີ້ພີ່ນ້ອງເອີຍເນາະ. ນ້ຳມາຂັງຢູ່ນີ້ບໍ່ຈັກ. ບໍ່ໜ້າຊິປຽກຕິເນາະ. ມີໄມ້ຢູ່ພີ່ນ້ອງເອີຍ. ໃຄແນ່ມີໄມ້ເນາະ ມີໄມ້ຮອງແມ່ນ ຖ້າບໍ່ມີໄມ້ຮອງແມ່ນນີ້ ຮຽບຮ້ອຍເລີຍພີ່ນ້ອງເອີຍເນາະ ປຽກເບິດເລີຍ. ພີ້ປູນຢູ່ໃນພີ້ ພີ້ ຢູ່ຂ້າງໃນພຸ້ນເລີຍເນາະ ບໍ່ໄດ້ຢູ່ໃນນອກເດ້ພີ່ນ້ອງ. ພີ້ປູນຢູ່ທາງນີ້ພີ້ ພີ້ ພີ້ ຢູ່ພີ້ເນາະ ໃຄແນ່ເນາະ. ນ້ຳມັນໄຫຼ ສົງໄສມັນສາດເຂົ້າມານານີ້ນະ ນ້ຳມັນສາດພີ່ນ້ອງເອີຍເນາະ. ທີ່ຈິງນີ້ຊາຍຄາມັນຕົກພີ້ລະ ເວລາຝົນຕົກນະ ມັນຕົກໝ່ອງນີ້ພໍດີເລີຍເດ້ ນີ້ ໝ່ອງນີ້ ແລ້ວກໍມັນໄຫຼໄປພຸ້ນເລີຍເນາະ. ເປັນແນວໃດເດ້ຊາຍເນາະ ພີ່ນ້ອງເອີຍ. ນີ້ເຮົາຢ້ານມັນໄປນຳຮ່ອງນ້ຳ ເອີຍ ຮ່ອງຕີນລົດນີ້ແຫຼະພີ່ນ້ອງເອີຍ. ນີ້ ນີ້ເດ້ ອໍ ໃຄແນ່ແຕ່ຂັງມ້ຽນ ໄປບໍ່ຫຼາຍປານໃດເນາະ ໜ້ອຍໜຶ່ງພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ເວລາຝົນຕົກນີ້ ນ້ຳນີ້ຢ້ານໄຫຼຫົ່ງຢູ່ຕາມຄອງນີ້ເນາະ. ຊາຍ ຝັ່ງນີ້ກໍຕ້ອງ ໃຄແນ່ເນາະ ຍັງປອດໄພຢູ່. ໂອ້ ຖ້າໄຫຼໄປນຳນ້ຳນີ້ ມັນກະຊິບໍ່ພໍແລ້ວພີ່ນ້ອງເອີຍເນາະ. ຫີນນີ້ຄັກເດ້ ເຂົາເຈົ້າມັນເປັນຫີນບົດເນາະ ຫີນແບບ ອັນນ່າ ໜ່ວຍໃຫຍ່ໆນະ ເຂົາເຈົ້າໄປບົດເອົາພີ່ນ້ອງເອີຍເນາະ. ເຮັດເຮືອນເຮັດຫຍັງກໍສະບາຍຢູ່ ເວລາເຮົາເທພື້ນເທຫຍັງເນາະ. ໂອ້ ຢູ່ຄົບໜ້າເລີຍມື້ນີ້ ພໍ່ແມ່ລູກພີ່ນ້ອງເອີຍເນາະ. ຫຼັງຈາກທີ່ຫຼາຍມື້ເນາະ ມາແລ້ວບໍ່ໄດ້ເຈີ ບໍ່ໄດ້ເຈີບ່າວດີ ບໍ່ໄດ້ເຈີອັນທາງເມຍເພິ່ນເນາະ. ມື້ນີ້ເຈີແລ້ວ ບາດນີ້ຢູ່ແລ້ວ ຢູ່ເຮືອນຫຼັງໃໝ່ແລ້ວບາດນີ້ເນາະ. ໂອ້ ຍ້າຍຄົກຍ້າຍຫຍັງມາຮຽບຮ້ອຍແລ້ວເນາະ. ກິນເຂົ້າຢູ່ພີ້ບໍ່ບາດນີ້? ເອົາ ສະບາຍດີ. ໂອ້ ສະບາຍດີ ສະບາຍດີ. ໂອ້ ແປກຕາເດ້ບາດນີ້ ແປກຫູແປກຕາເດ້ບາດນີ້. ຍ້າຍມາພີ້ເບິດແຫຼະ. ໂດຍ. ຊື້ໃໝ່. ຮະ? ຊື້ໃໝ່ ຊື້ຈານ ຊື້ໃໝ່ ຍັງແຕ່ອັນນັ້ນ ຊື້ຈານຊື້ຖ້ວຍ. ໂດຍ ຍັງແຕ່ໝໍ້. ບໍ່ ຂ້ອຍແປກວ່າ ອັນ ຄືເຫັນດັງໄຟຢູ່ຫັ້ນບໍ່? ແມ່ນ. ກໍເລີຍວ່າ ເອົ້າ ຊຸມເຈົ້າບໍ່ ອັນ ຫາກັນຍ້າຍມາເມື່ອວານນີ້ບໍ່? ໂດຍ. ແລງວານ. ໂອ້ ໝາກກ້ວຍສຸກແຫຼະ. ເມືອແລ້ວ ໃຫ້ນ້ອງເມືອແລ້ວ. ຫຶ? ເມືອ ນ້ອງຢ່າເອົາ ຍັງຢູ່ສວນ ໃຫ້ລ້ຽງຕັດສອງສາມຕົວ. ຍັງບໍ່ໄດ້ເມືອບ້ານ ຍັງບໍ່ໄດ້ເມືອບ້ານ. ໄດ້ເມືອບໍ່? ເມືອບ້ານກ່ອນ. ໃສມານັ່ງນຳກັນໂດບາດນີ້ ສາມຄົນພໍ່ແມ່ລູກນີ້ ນ້ອງລຽງ ໄປຢູ່ພຸ້ນກໍໄດ້ໄປ. ມັນ ອັນຢູ່ໝ່ອງນີ້ມັນຈໍ້ກັນໂພດເນາະ. ໂອ້ ບັດນີ້ໃຜຊິເຝົ້າໂຮງງານບັດນີ້? ສຸກີ້. ປ່ຽນກັນເນາະ. ປະສົມສຸກີ້ປ່ຽນກັນ ເວລາມັນໄປຫຼິ້ນຜູ້ສາວກະ ໂອ້ ຈັກມືດໆແດ່ເນາະ. ມຸມນີ້ເປັນຫຍັງລຽງ? ພີ່ໆ ປ່ຽນມຸມນີ້. ຈັກໜ້ອຍ FC ວິນຫົວ. ໂອ້ ນັ່ງພຸ້ນໂລດບາດນີ້. ຄືຢູ່ບາດນີ້. ພີ່ນ້ອງເອີຍ. ຄົບໜ້າຄົບຕາບາດນີ້ເນາະ. ຊຸມເຈົ້ານອນຄືນແລກບໍ່? ມື້ວານນີ້ກໍນອນ. ມື້ວານນີ້ກໍນອນ. ເປັນໃດມານອນ ອັນ ຝັນດີຢູ່ບໍ່? ເຮົາບໍ່ໄດ້ຝັນຫຍັງເລີຍ. ຈະບໍ່ໄດ້ຝັນ? ບໍ່ໄດ້ຝັນເລີຍ ນອນຫຼັບສະເໝີເລີຍ. ນອນຫຼັບສະບາຍເລີຍ. ສະບາຍເລີຍ ບໍ່ຝັນ. ເປັນໃດນ້ອງລຽງຄືນທີສາມ? ບໍ່ ບໍ່ຝັນບໍ່ໄດ້ ຈັກງົງຄືກັນ. ບໍ່ໄດ້ຝັນເລີຍເນາະ. ໂດຍ. ເຈົ້າເດ້ຊະ ຄືກັນ? ໂອ້ ແມ່ເຮົາກໍຖາມວ່າຝັນບໍ່ ບໍ່ຝັນເລີຍ. ກໍດີຄືກັນເນາະ ບໍ່ຝັນເນາະ. ແຕ່ລະຄົນບໍ່ມີໃຜຝັນແບບກ່ຽວກັບ ອັນນ່າ ເລື່ອງນັ້ນເລື່ອງນີ້ເລີຍພີ່ນ້ອງ ມີແຕ່ວ່ານອນຫຼັບສະບາຍເລີຍແຕ່ລະຄົນ. ໂອ້ ກໍດີຄືກັນເນາະ ແບບວ່າບໍ່ໄດ້ມີ ມີມານອນພີ້ນະ. ເພິ່ນມີມານອນເປັນໝູ່ບໍ່? ມາແລ້ວມີແຕ່ນອນເລີຍແຫຼະ. ບັດນີ້ມາກິນເຂົ້າຢູ່ພີ້ຖາວອນແລ້ວບັດນີ້ເນາະ. ໂດຍ. ໜຶ້ງເຂົ້າໜຶ້ງນັ່ງໜຶ້ງຢູ່ພີ້ແຫຼະພີ່ນ້ອງເອີຍເນາະ. ນ້ຳກໍຢາກລຳບາກແດ່ໜ້ອຍໜຶ່ງເນາະ. ແມ່ນ. ບັດເທພື້ນນີ້ແຫຼະ ກໍຊິໄດ້ຂົນນ້ຳແຫຼະ ຂົນນ້ຳ ມີບໍ່ຖັງນ້ຳ? ມີ ມີ. ຖັງນ້ຳເອົາ ຖັງນ້ຳ ຂົນນ້ຳມາ ຂົນນ້ຳມາຖອກໄວ້ໃຫ້ເພິ່ນເທແຫຼະ. ອີກປະມານບໍ່ເກີນວັນເສົາດອກ ວັນເສົາວັນອາທິດນີ້ບໍ່ຈັກເພິ່ນມາ ເພິ່ນວ່າສີ່ມື້ເນາະ. ເມື່ອວານນີ້ເພິ່ນມາເບິ່ງແຫຼະ ເບິ່ງ ມື້ນີ້ເປັນມື້ທີສອງເນາະ ສອງ ສາມ ສີ່ ປະມານວັນອາທິດໄປ ປະມານວັນອາທິດກັບວັນຈັນໄປເນາະ. ມີແຕ່ຂົນນ້ຳມ້ຽນນັ້ນແຫຼະ. ມື້ນັ້ນຄືຊິຂົນນ້ຳຢູ່ເບິດມື້ຢູ່ ນ້ອງລຽງ ຄືຊິເມື່ອຍຄັກຢູ່ພີ່ນ້ອງເອີຍເນາະ. ເພື່ອຊິໃຊ້ລົດເດ້ ໃຊ້ລົດ ອັນ ລົດຈັກນະ ຢູ່ຕະລາງ. ເອົາໃສ່ລົດຈັກ ຫາວ່າຫາຍໃສ່ກະຕຸກແລ້ວ ເພິ່ນບໍ່ໄດ້ພົ່ນນະ ໃຊ້ໄດ້ຢູ່ລົດຈັກ. ຄະແນນມັນລື່ນ ມັນຂຶ້ນບໍ່ໄດ້ເນາະ. ແມ່ນ. ມື້ຄືນນີ້ເຮົາລົດ ໂອ້ ເຮົາວ່າແຮ່ຊາຍ ຈັກວ່າໄຫຼໄປນຳນ້ຳນະ ບໍ່ຈັກວ່າແຮງເລີຍໄດ໋ ຝົນນະ ຈ້າວ ຈ້າວ ທຳມະດາ. ເອົາ ໝ່ອງຊຸມຂ້ອຍນອນນະແຮງອີ່ຫຼີ. ບ້ານດົງນະແຮງຂະໜາດຝົນນະ. ນີ້ບໍ່ທຳມະດາເດ້ ມັນແຮງ ມັນໄຫຼເດ້. ນັ້ນແຫຼະ ຍັງວ່າຂ້ອຍລົດຄິດອຳລອມອຳລອມຢູ່ ໂອ້ຍ ນີ້ກໍຄືເກົ່າ. ຊາຍເຮືອນນ້ອງລຽງໄຫຼໄປນຳນ້ຳກໍຄັກວ່າ ເພາະວ່າມັນຖືກຮ່ອງຕີນລົດພໍດີເລີຍແຫຼະ. ແມ່ນ. ພີ່ນ້ອງເອີຍເນາະ ເພື່ອເຂົາເຈົ້າຊິມາເຮັດນີ້ຕົກ ຫ້ວຍ ສາມສີ່ມື້ກໍຮຽບຮ້ອຍແລ້ວ ຊາຍຈັກຊິໄປທາງໃດແຫຼະ ພີ່ນ້ອງເອີຍເນາະ. ມາຕອນເຊົ້າ ຍັງເຫັນຢູ່ຄືເກົ່າ ໄຄແດ່ເນາະ. ກັ້ນມ້ຽນນັ້ນແຫຼະ ເອົາອັນນັ້ນກັ້ນມ້ຽນເນາະ. ຄັນວ່າບໍ່ກັ້ນ ໂອ້ ມັນໄຫຼລົງ ຝັ່ງນັ້ນມັນຊິໄຫຼລົງຖະໜົນພຸ້ນແຫຼະ ຝັ່ງນີ້ກໍໄຫຼໄປນຳນ້ຳພີ້ ພີ່ນ້ອງເອີຍເນາະ. ສາວກົງມີມານອນເປັນໝູ່ເຈົ້າເນາະ ລຽງ. ໂດຍ. ປ່ຽນກັນເນາະ ກັບອັນນ່າ ສຸກີເນາະ. ໂດຍ. ສຸກີ ອັນ ເຝົ້າໂຮງງານກໍ ເຈົ້າກໍໄປນອນພຸ້ນກັບເມຍບໍ່? ໂດຍ. ບາງເທື່ອມັນນອນໂຮງງານ ເຝົ້າ ຄືນນີ້ມັນເຝົ້າມາ ຜູ້ສາວມັນກໍຫານອນຢູ່ນີ້. ຜູ້ສາວລາວ ອັນ ຄົນໃສນະ? ແລ້ວຕ້ອງໄປກວຍກຸງຢວນ. ຄົນຢູ່ຫວຽດ. ເປັນຄົນຫວຽດບໍ່? ຄົນລາວເທິງນຳກັນ. ຄົນລາວເທິງ ແຕ່ວ່າ ແດນວິໄລ ຢູ່ຫວຽດບໍ່? ໄປທາງເມືອງນອງກໍໄດ້. ຄົນຕະໂອ້ຍ. ໂດຍ. ພາສາເຮົາ ລາວບໍ່ຮູ້ສ່ຳໃດ. ອັນດັງບໍ່ ຄືດັງ ແຕ່ ພໍ່ແມ່ລາວບໍ່ຮູ້ ແຕ່ລາວຮູ້ພາສາເຮົາ ລາວເຄີຍ. ຊຸມເຈົ້າເວົ້າຄົນລະພາສາບໍ່? ແມ່ນ ລາວຄົນຕາໂອ້ຍ. ເວົ້າຊິແຕກຕ່າງກັນເນາະ. ແມ່ນ ລາວເທິງລາວມັນຕ່າງ. ແຕ່ລາວຮູ້ບໍ່ ເວລາຊຸມເຈົ້າເວົ້າ? ລາວຮູ້ ແຕ່ພໍ່ແມ່ລາວ ພີ່ນ້ອງລາວບໍ່ຮູ້. ແທ້ໆເລີຍ. ບໍ່ໄດ້ຮູ້ເລີຍ. ລາວແບບເຄີຍຫຼິ້ນໂທລະສັບແບບນຳຄົນເຮົາ ເຄີຍໄປ. ເຮົາບໍ່ໄດ້ອັນຂໍແຕ່ງງານ ນຳສຸກີ. ຍັງຄົບກັນຍັງບໍ່ຮອດເດືອນຊ້ຳ. ພໍ່ແມ່ກໍໃຫ້ເອົາແລ້ວແຫຼະ ມັນໄປຕະຫຼອດ ແລ້ວວ່າຢາກໃຫ້ມັນໄປ ໃຫ້ມັນເອົາໄປສ້າງຄອບຄົວ. ນ້ອງຊາຍຫຼ້າເນາະ. ແມ່ນ. ແຟນເພິ່ນກໍອັນນ່າ ໄປພໍ້ກັນໃນເຟສບຸກນະນີ້ເນາະ. ຄູ່ມື້ນີ້ມີແຕ່ໂລກອອນລາຍແຫຼະເນາະ ຄືນີ້ແຫຼະນີ້. ພໍ້ກັນໃນໂລກອອນລາຍຄືກັນ. ພໍ້ມື້ດຽວໄປເລີຍ. ພໍ້ມື້ດຽວ ຖືກໃຈບໍ່ ສາວຊຶ້ງບໍ່? ເຫັນອັນຜົວຄັ້ງແລກແລ້ວ ໂອ້ ໜ້າຕາດີ ໄປແລ້ວວ່າລາວເນາະ ຕັດສິນໃຈອັນມາຢູ່ນຳເລີຍເນາະ. ຈັກເດືອນແລ້ວຊຸມເຈົ້າຢູ່ນຳກັນນີ້? ມາໄດ້ 2 ເດືອນ 2 ເດືອນປາຍ 3 ເດືອນ. ຊິ 3 ເດືອນແລ້ວໄດ໋ເນາະ. 3 ເດືອນ. ຖ້າມີເງິນ ມີເຮືອນຢູ່ເລີຍເນາະ ໂຊກເລີຍ. ແມ່ນ ມີເງິນກໍແຕ່ງງານເລີຍແຫຼະ. ຍັງໄດ້ເງິນ ປະກ່ອນແຫຼະ ຍັງບໍ່ມີ. ເຈົ້າຈ່າຍເງິນເພິ່ນກ່ອນເທົ່າໃດເກາະ? ຈ່າຍໃຫ້ເມຍເຈົ້ານີ້ ມື້ນັ້ນນະ 4 ລ້ານ. 4 ລ້ານບໍ່? ຫາເງິນໄດ້ ນ້ອຍ ຈັກເປັນຫຍັງ ຫຍັງໃຫ້ລາວຄົບເລີຍ. ເວລາແຕ່ງມີແຕ່ ຈັກແຕ່ງເຂົາຊິເວົ້າເລີຍ ຈັກ ຫາເງິນໄດ້ແລ້ວຈັ່ງແຕ່ງເນາະ. ແຕ່ງເຂົາໃຫ້ປ່ອງກ່ອນ 10 ລ້ານ ໄປສົ່ງໃຫ້ເຂົາ ເຂົາບໍ່ມີ ເຂົາຊິຊື້. ຈ່າຍກ່ອນ 10 ລ້ານ. ໂດຍ ຊື້ເບຍຊື້ເຫຼົ້າແລ້ວ ແຕ່ວ່າໃຊ້ 10 ລ້ານນະ. ຂາຍມັນເດ້ 4-5 ປີພຸ້ນແຫຼະ. ຂາຍມັນເຈົ້າເດ້ ນ້ອງລຽງກະອັນເຮັດມັນຫຼາຍໆແຫຼະ. ຂາຍມັນນະ ມັນແຮ່ງລົງນະ. ບໍ່ລົງ ຈະປີໜ້ານີ້ລາຄາ ໂອ້ຍ ບໍ່ໄດ້ເລີຍ. ແຕ່ປີນີ້ຈັກ ແຕ່ປີນີ້ບໍ່ມີອອກເລີຍ ກໍມີບໍ່ຢາກເຂົ້າ ກໍມີເຮັດກັບແມ່ ແຕ່ມີແຕ່ເຮົາສາມຄົນ. ແຕ່ກ່ອນນະ ຜູ້ລະແສນໜຶ່ງ ຜູ້ລະແສນ ໂອ້ຍ. ແຕ່ປີນີ້ນະ ຜູ້ລະ 2 ລ້ານ ແລ້ວກະເອົາອອກໄຖດິນອີກ. ຈະໄດ້ສີດຫຍ້າແລ້ວ ຊຸມເຮົາຈະ ເຮັດປີໃດກໍໄດ້ຄົນລະແສນ. ປີກ່ອນ ກ່ອນທຳອິດ ທຳອິດເລີຍ ບໍ່ໄດ້ເລີຍ ໄດ້ຜູ້ລະແສນ. 7-8 ລ້ານບໍ່ເບີກ. ບັດນີ້ຊຸມເຈົ້າບຸກເບີກໄປເບິດເທົ່າໃດກໍເຈົ້າ ຊຸມເຈົ້າອັນໄຖດິນ? ໄປຂາຍມັນກໍໝົດບຸກເບີກ ຂາຍມັນບຸກເບີກໄດ້ ມັນບໍ່ໄດ້ຫຍັງເລີຍ ສ່ຳວ່າເຮັດຫຼິ້ນຊື່ໆນະ. ເຮັດປີແລກເນາະ ບໍ່ໄດ້ ປີສອງ ປີສອງກໍບໍ່ໄດ້ 2 ລ້ານກໍບໍ່ໄດ້ ປີສອງກໍບໍ່ໄດ້ ປີສາມ ປີນີ້ແຫຼະທີສາມ ປີນີ້ຄືປີທີສາມ ງາມໜ້ອຍໜຶ່ງ. ໜ້າຊິໄດ້ຢູ່ ໄດ້ 50 ລ້ານພຸ້ນຈະ 10 ລ້ານ ສາມຄົນກໍຜູ້ລະ 3 ລ້ານ ບັດນີ້ຈ້າງ ຈ້າງສະພອດອີກເດ້. ປີກາຍ ປີນີ້ສະພອດເລີຍ 5-6 ລ້ານ 6 ລ້ານ. ໄຄແດ່ດອກ ໄຄ ແຕ່ເຮົາບໍ່ໄດ້ອັນລົງທຶນຫຼາຍ. ຄືໄລ່ແບບໄລ່ເທົ່ານັ້ນກໍໝົດແຕ່ຄ່າແຮງເດ້. ບໍ່ ເຂົາເຈົ້າບາງຄົນເຂົາເຈົ້າຄືໄດ້ແທ້ເຮີ ເຂົາເຈົ້າເຮັດນະ ເຮັດມັນເຮັດຫຍັງນັ້ນ ເຂົາເຈົ້າບາງຄົນກໍໄດ້ 100 ລ້ານ. ຕອນມັນລົງເດ້ ຕອນມັນຂຶ້ນເດ້. ມັນຂຶ້ນແບບວ່າມັນງາມນີ້ໄດ໋. ຊ່ວງຊຸມເຈົ້າເຮັດພັດລາຄາມັນຕົກຕິ. ແມ່ນ. ລາວບໍ່ໄດ້ເງິນເນາະ. ບາງຄົນກໍນວນເຮັດ ຜູ້ໃດກໍຢ່າເຮັດວ່າ ຕິບິດ ມືຕິບິດອອກ ແຕ່ຊຸມເຮົາບໍ່ເຮັດເດ້. ແຕ່ເຂົາວ່າໂລ 2000 ໂລ 1800 1500 1600 ເຮົາກໍ ນັ້ນວິດປີນັ້ນກໍເຮົາກໍເຮັດບຸກເລີຍໝົດ ປານໃດກໍເຮັດ ປານໃດກໍເຮັດ ມັນລົງປານດຽວເລີຍ. ນີ້ຕາມຊິເບິ່ງ ບໍ່ ຄຸມື້ນີ້ມັນຫຼາຍ. ແມ່ນ. ມັນຫຼາຍ ອັນລົດ ບາດນີ້ເຂົາເຈົ້າລົດປັບລາຄາມັນລົງ. ແມ່ນ. ແຕ່ຊ່ວງປີແລກໆ ບາງຄົນເພິ່ນເຮັດໃໝ່ໆນະ ເພິ່ນຊິໄດ້ເງິນເນາະ. ເພິ່ນມີທີ່ມີຫຍັງຫຼາຍ ແລ້ວເພິ່ນເຮັດປຸບປັບບາດດຽວຫັ້ນນະ. ບາດນີ້ມັນພັດງາມນີ້ກໍໄດ້ແຫຼະ 50 ຜູ້ລະ 100 ໄດ້. ຜູ້ລະ 100 ຜູ້ໃດນັ້ນກໍເຮົາກໍເຮັດຄືກັນ ເຮັດກໍຕົກເລີຍ. ບາດຊຸມເຈົ້າມາເຮັດປາດຸກ 700 800 ແລ້ວ ກໍບໍ່ໄດ້ເນາະ ໂລລະ 700-800 ກີບນີ້ເນາະ. ໂດຍ. ບໍ່ໄດ້ແຫຼະພີ່ນ້ອງ. ປີນີ້ວ່າຊິຂຶ້ນບໍ່ຈັກ ຟັງເບິ່ງ ອາດຊິໄດ້ລາຄາດີກໍມີ ອາດຊິໄດ້ແຕ່ງເມຍກໍໄດ້ເນາະ. ແມ່ນແລ້ວວ່າສາວຊຶ້ງ ບໍ່ໄດ້ດອກ ເຮົາໄປສາມຄົນຈຸກັນ ແບ່ງກັນອີກຫານກັນເນາະ. ແມ່ນ. 30 ລ້ານກໍມີແຕ່ຜູ້ 10 ລ້ານ. ຖືວ່າລາວກໍໂຊກດີເດ້ ລາວມາຢູ່ນຳບ່າວດີແລ້ວມີເຮືອນໃຫ້ຢູ່ແຫຼະພີ່ນ້ອງເນາະ. ມັນຖືວ່າກໍເຮົາເຮັດກ່ອນ ແຕ່ເຮົາບໍ່ໄດ້ເມຍເຮົາເຮັດ ແຕ່ສວນກ້ວຍຄືກັນ ແຕ່ເຮົາເມຍເຮົາປະແລກກໍມີແຕ່ເຮົາເຮັດຜູ້ດຽວເລີຍ. ຖາມເບິ່ງແມ່ ຜູ້ດຽວແລ້ວເຮົາຂາຍໃຫ້ ເຮັດຜູ້ດຽວກໍບໍ່ໄດ້ໄດ້. ໂດຍ ໄດ້ຂາຍໃຫ້ຫວຽດກໍໄດ້ຢູ່ 20 ລ້ານ ທີ່ເຮົາຂາຍ ຊື້ລົດນີ້ເລີຍ. ເອີ ໄດ້ລົດຈັກຫັ້ນບໍ່? ໂດຍ ເຮັດຜູ້ດຽວເຮົາ ໄດ້ລົດຈັກຄັນໜຶ່ງເນາະ. ແມ່ນ ພໍໄດ້ໄປ ອັນນ່າ ຂີ່ໄປຫັ້ນໄປນີ້ເນາະ. ໂດຍ ໄດ້ເຮັດຄັນສອງກັບລູກເຮົາສອງຄົນ ລູກ ເຮັດກັບລ້ຽງບໍ່? ເອີ ໄດ້ຂາຍໄດ້ 30 ລ້ານຈັກ. ເອົາໄວ້ໃຫ້ແມ່ເຖົ້າ ແລ້ວກໍຖ້າແມ່ເຖົ້າເຈັບເປັນ ເຂົ້າກິນໝົດເລີຍ. ບໍ່ ປັນກັນຜູ້ລະລ້ານ ຜູ້ລະ 2 ລ້ານ ກໍໝົດເງິນ 30 ລ້ານ. ຈະດີນະ ໄດ້ໂທລະສັບເຄື່ອງໜຶ່ງ. ທີນີ້ເຮົາກໍໄດ້ໂທລະສັບແລ້ວໝົດ ບໍ່ມີແລ້ວ. ໂອ້ ຊ່ວງນັ້ນໄດ້ຢູ່ເນາະ ຖືວ່າໄດ້ເນາະ. ໝົດ. ໃສເຖົ້າກົງມີ ເພິ່ນໄປໃສນະ? ເອີ ມານອນເປັນໝູ່ນ້ອງລ້ຽງເນາະ. ພີ່ນ້ອງເອີຍເນາະ ກໍສະບາຍແລ້ວ ບາດນີ້ຍັງເຫຼືອແຕ່ເຈົ້າເຮັດກະຕ໊ອບເອົາແຫຼະ ໄມ້ມີເຮັດກະຕ໊ອບແຫຼະ ໄວ້ໝ່ອງດັງໄຟເດ້. ໄປເຮັດຫຍັງ? ໝ່ອງດັງໄຟ. ມື້ນີ້ຊິສົ່ງເມຍໄປຢາມພໍ່ແມ່ລາວ. ຮະ? ຢາມ ຊິເມືອຢາມພີ່ນ້ອງບໍ່? ເອີຍ ຢາມພໍ່ແມ່ບໍ່? ນ້ອງລາວເປັນໄຂ້ເລີຍ ຖືກເຄື່ອງເຂົ້າບໍ່? ເປັນແນວໃດລູກນະ? ບໍ່ໄດ້ຢາກມາຢູ່ນຳແມ່ບໍ່? ອ້າວ ເນາະ ກະດີແລ້ວເນາະ ມານອນເປັນໝູ່ລູກສາວແດ່ ລູກສາວບໍ່ມີໝູ່ນອນລະຢ້ານໄດ໋ ນ້ອງລ້ຽງກໍໄດ້. ຄ່ຳມາແລ້ວມັນມືດເດ້ ບໍ່ເຫັນ ພີ່ນ້ອງເອີຍ. ກິນເຂົ້າກໍຕ້ອງກິນແຕ່ຫົວແລງແຫຼະ. ບໍ່ໄດ້ຮົ່ວເນາະເຮືອນເນາະ ຖືວ່າໂອເຄເນາະ ປອດໄພ ນອນຫຼັບສະບາຍແລ້ວບາດນີ້ ພີ່ນ້ອງເອີຍ. ແຕ່ກີ້ຍັງວ່ານອນຢູ່ເຮືອນພໍ່ຕູ້ກໍບໍ່ຮົ່ວດອກ ເຮືອນພໍ່ຕູ້ກໍໄດ້ເນາະ. ກໍຊິແບບ ມັນກໍຊິຫຼາຍຄົນແດ່ແຫຼະພີ່ນ້ອງ ແອອັດແດ່ເນາະ. ຄືເຫັນອັນພໍ່ຕູ້ໃສ່ນ້ຳເກືອເປັນຫຍັງຫັ້ນນະ ເພິ່ນບໍ່ສະບາຍບໍ່? ບໍ່ສະບາຍ. ສອງເທື່ອແລ້ວໃສ່ກໍ ເມື່ອຍບໍ່? ສອງເທື່ອກໍມື້ນີ້ລາວເຖົ້າແລ້ວ ຜູ້ເຖົ້າເນາະ. ແມ່ນ. ຂະໜາດເຮົາຜູ້ໜຸ່ມຍັງແບບ ບັດຊິເປັນກໍເປັນເອົາໄດ໋ພີ່ນ້ອງເອີຍເນາະ. ເວລາອັນເຈັບໄຂ້ໄດ້ປ່ວຍມັນບໍ່ໄດ້ບອກເຮົາໃດ໋ ນັ່ງຢູ່ຊື່ໆນີ້ ລົມກັນຢູ່ຊື່ໆນີ້ ໂຢ ບັດຊິເປັນກໍເປັນໂລດແຫຼະ ໄຂ້ນີ້ ພີ່ນ້ອງເອີຍເນາະ. ໄປຕາກຝົນເມື່ອວານນີ້ຍັງຮູ້ສຶກວ່າໜັກໆຫົວໜ້ອຍໜຶ່ງ ຂ້ອຍກໍໄດ້ໄປເບິ່ງລົດໄຖເຂົາເຈົ້າເດ້ ເມື່ອວານຝົນຕົກເນາະ. ເອີ ພີ່ນ້ອງເອີຍ ໄປຊະເນາະ ດຽວຈັ່ງວ່າກັນໃໝ່ ພີ່ນ້ອງເອີຍເນາະ. ມານີ້ແຫຼະ ມາເບິ່ງອັນນີ້ ພີ່ນ້ອງເອີຍ ນີ້ ມາເບິ່ງອັນນ່າ ແຮ່ຊາຍນ້ອງເພິ່ນເນາະ ຄິດວ່ານ້ຳໄຫຼໄປເບິດແຫຼະຊະດອກເນາະ. ມາກໍຍັງປອດໄພດີຢູ່ເນາະ ເພາະວ່ານອນຢູ່ໃນເຮືອນລະວ່າຕົກສ່ຳເທນ້ຳ ຝົນກໍໄດ້ຈາກໆລົງ ໂອ້ໂຕ ເສັດໂລດເຮືອນນ້ອງລ້ຽງນະວ່າ ອັນໄປແທ້ໆວ່າແຮ່ຊາຍນີ້ ບໍ່ໄດ້ປຽກປູນກໍໄດ້ເນາະ ຍັງໂອເຄຢູ່. ຂອງສາວກໍມີເປັນຈັ່ງໃດເດ້ປູນ ບໍ່ໄດ້ປຽກບໍ່ວະ? ບໍ່ ເອົາມຸ້ງ ຫຼືວ່າເອົາເພບັດ. ເອີ ປູກແມ່ນຄັກແນ່ເນາະ. ໂອ້ ໝາກກ້ວຍນີ້ ປາໃຫ້ມັນສຸກຄັກໆກ່ອນ ມື້ອື່ນເນາະ ມື້ອື່ນຄືຊິເຫຼືອງສະລຶຢູ່ພີ່ນ້ອງເອີຍເນາະ ຄືຊິຄັກຢູ່. ຈືນ ໄປຕົ້ມກິນຜູ້ດີຄັກໄດ໋ສ່ຳນີ້ນະ ຕົ້ມກັບຈືນໃສ່ນັ້ນ ຕົ້ມແບບວ່າ ພໍດີເລີຍ ຕົ້ມກ້ວຍບວດຊີຫັ້ນນະ ຕົ້ມໃສ່ນ້ຳຕານໃສ່ກະທິນະເນາະ ຈືນກັບພໍດີເລີຍ ຈືນພໍດີແຊບ. ແມ່ນ ສຳລັບຄົນມັກດອກ ໝາກກ້ວຍກໍໄດ້ ເຮົາມັກ ພີ່ນ້ອງເອີຍເນາະ. ຂ້ອຍນະກິນກັບເຂົ້າເດ້ຂ້ອຍນະ. ເອີ ບໍ່ມີຫຍັງກິນນີ້ຊິກິນກັບເຂົ້າແຊບ ກິນແທນເຂົ້າໄດ້ເລີຍພີ່ນ້ອງເອີຍເນາະ. ກິນເວລາເຮົາຫິວແຮງໆ ກໍກິນສີ່ຫ້າໜ່ວຍ ຕັດແລ້ວເທື່ອໜຶ່ງສອງເທື່ອຢູ່ສວນ. ຢູ່ບ້ານມັນບໍ່ຄ່ອຍມີ ຢູ່ບ້ານນະບໍ່ຄ່ອຍໄດ້ປູກດອກໝາກກ້ວຍນະ. ຄັນປູກກໍປະມານ 10 ໜໍ່ກໍສ່ຳຊິກິນຢູ່. ບ້ານຊຸມເຮົາມັນບໍ່ຄ່ອຍຢາກອັນນັ້ນປານໃດ ປູກກ້ວຍ ເປັນ ແຕ່ວ່າເຄືອມັນບໍ່ໃຫຍ່ເດ້ ມັນນ້ອຍໆເດ້. ບໍ່ ຕັດເອົາໜໍ່ແຕ່ບ້ານເຮົານີ້. ມັນເປັນນຳດິນພ້ອມແຫຼະເນາະ ປູກຢ່າງອື່ນນະໄດ້ຢູ່ ບໍ່ງາມເນາະ. ແມ່ນ ແມ່ນ ດິນທາງຊຸມເຈົ້າມັນເປັນດິນພູເຂົາໄຟນີ້ ຕົ້ນກ້ວຍມັກນີ້ແຫຼະ ປູກມີແຕ່ຕົ້ນຂຽວໆງາມໆເລີຍເນາະ. ງາມ. ປູກໝາກທຸລຽນເຈົ້າວ່າໄດ້ບໍ່ເນາະ? ແມ່ນ ໝາກທຸລຽນຈັກ ມັນຕ້ອງອັນຢູ່ອາກາດໜາວໄດ້ໝາກທຸລຽນ. ທຸລຽນບໍ່ເຄີຍປູກເທື່ອເຮົາ. ດິນພູເຂົາໄຟແບບນີ້ຕ້ອງລອງເບິ່ງແຫຼະ ຄືຊິໄດ້ເງິນຫຼາຍຢູ່ ຄັນແນວມາປູກຫວຽດໃກ້ໆນີ້ ເອົາເຂົ້າຫວຽດເລີຍ. ແມ່ນ. ໃຜມີທີ່ທາງຫຼາຍຫັ້ນນະເນາະ. ທຸລຽນນີ້ ພາກັນກິນເຂົ້າກິນຫຍັງລະບໍ່? ແລ້ວລະບໍ່? ຍັງບໍ່ທັນກິນ ເຂົ້າເຊົ້າຍັງບໍ່ໄດ້ກິນບໍ່? ຂ້ອຍຫາກໍແລ້ວໄປຂຸດບໍ່ປາ ຫາກໍແລ້ວໄປຂຸດມື້ກີ້ນີ້. ບໍ່ປາສາວຄອງມີບໍ່? ແມ່ນ. ເອົາ ຊິເອົາປາລົງຈາກອັນໂຕນີ້ໄປພຸ້ນບໍ່? ປາໂຕໃຫຍ່. ໂຕໃຫຍ່ສ່ຳໃດ? ສ່ຳນິ້ວໂປ້ນີ້ບໍ່? ມັນກໍໃຫຍ່ກວ່າ. ສ່ຳໃດ? ສ່ຳໂປ້ມືນ້າບ່າວນີ້ບໍ່? ບໍ່. ໃຫຍ່ກວ່າບໍ່? ໃຫຍ່ກວ່າ. ຮະ? ໃຫຍ່ເດ້ ສ່ຳ ຂໍໂທດເນາະ ສ່ຳນິ້ວຕີນນີ້ເດ້. ໂອ້ ສ່ຳໂປ້ຕີນແຫຼະ. ໂດຍ. ໂອ້ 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 ສຸດຍອດແລ້ວຊະເນາະ ໃຫຍ່ແທ້ເນາະ. ພໍໄດ້ປີ້ງໄດ້ນີ້ເນາະ. ແມ່ນ. ໄດ້ແລ້ວ. ເປັນຈັ່ງໃດມານອນ ເຈົ້ານອນຈັກຄືນແຫຼະ? ສອງບໍ່? ສອງຄືນ. ຄືນແລກບໍ່ໄດ້ນອນເນາະ. ແລກບໍ່ໄດ້ນອນເລີຍ. ພາກັນໄປອັນສະຫວີດກັນຢູ່ໂຮງງານພຸ້ນ. ເອົາໄປສະຫວີດກັນ. ເອົາ ຫວານເດ້ ໄປນອນຢູ່ພຸ້ນເດ້ ປະໃຫ້ລູກສາວນອນຢູ່ພີ້ຜູ້ດຽວລະເນາະ. ສາວຫຍັງກັບແຕງຈິງບໍ່ນອນ. ແຕງຈິງມານອນເປັນໝູ່ນ້ອງລຽງໆເພິ່ນ ພີ່ນ້ອງເນາະ. ໄປແລ້ວຊະ ຢູ່ດີມີແຮງ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ສະບາຍດີເດີ. ໄປພີ່ນ້ອງເອີຍເນາະ ລົງໄປຂ້າງລ່າງກ່ອນເນາະ. ໂອ້ ມີມື້ນີ້ແຫຼະພີ່ນ້ອງເອີຍ ໄດ້ຢູ່ພ້ອມໜ້າພ້ອມຕາ. ໂອ້ຍ ນ້ອງລຽງກັບພໍ່ແມ່ພີ່ນ້ອງເອີຍເນາະ. ໂອ້ຍເນາະ ເອົາ ຢູ່ດີມີແຮງ. ເອົາ ພໍ່ໄກ່ ສະບາຍດີ. ໄປໃສຫັ້ນນະ? ຮະ? ເບິ່ງເຮືອນພໍ່ລຽງ. ເບິ່ງເຮືອນພໍ່ລຽງ. ໂດຍ ມາແຕ່ສວນ. ໂອ້ຍ ເປັນຈັ່ງໃດຄືວ່າເບິ່ງເຮືອນພໍ່ລຽງ? ງາມບໍ່? ງາມ. ເອົາ ໂອເຄ ໄປແລ້ວພໍ່ໄກ່. ໂດຍ. ສະບາຍດີເດີ. ໄປພີ່ນ້ອງເອີຍເນາະ.